ສຸກຂີ້ໝັ້ນສະເໝີມັນຄືເກົ່າພີ່ນ້ອງ, ເຂົ້າບໍ່ມີໃນເລົ້າກໍຢ່າຫົວມັນ. ມື້ນີ້ຊິພາເລາະເບິ່ງບັນຍາກາດແຄມຂອງຍາມແລງພີ່ນ້ອງ, ໄປເບິ່ງວິຖີຊີວິດຂອງເຂົາເຈົ້າ ວ່າປະຊາຊົນຢູ່ແຄມຂອງເຂົາເຈົ້າດຳລົງຊີວິດກັນແບບໃດ. ເອົາໄປເບິ່ງນຳກັນເລີຍ. ໃກ້ໆກັນພີ່ນ້ອງເອີຍ, ໃກ້ໆກັນ ເອີ້ນໃສ່ກັນກໍໄດ້ຍິນ. ຢູ່ນີ້ສອງຄົນ ໝານບໍ່ເນາະ? ໄປຖາມເພິ່ນ ໄປເບິ່ງເພິ່ນເຮັດຈັ່ງໃດ. ມື້ນີ້ບໍ່ທັນໝານພໍໂຕມື້ນີ້. ຕັກຊ້ອນເນາະ ເຂົາເອີ້ນເນາະ. ມາແຕ່ເຊົ້າພຸ້ນ. ໂອ້ຍ ເພິ່ນບໍ່ທັນໝານພີ່ນ້ອງເອີຍ. ໂອ້ ມື້ນີ້ນ້ຳລົງພີ່ນ້ອງເອີຍ. ນີ້ນະ ພໍ່ໃຫຍ່ກຳລັງກຽມຊິຕັກຊ້ອນນີ້ລະ. ໄປ ເຮົາໄປຫາລາວ ເພື່ອລາວໝານ. ມາຮອດແລ້ວ ມາຮອດແລ້ວ. ໝານບໍ່ເຖົ້າພໍ່? ນີ້ພີ່ນ້ອງ ບ່ອນໄວ້ປາລາວ. ໝານຢູ່ເດີ ເຖົ້າພໍ່ເພິ່ນໝານ. ອູຢູ ສົດເລີຍພີ່ນ້ອງ. ຖ້າລຸ້ນນຳກັນອີກພີ່ນ້ອງ ວ່າຕອນຄ່ຳເພິ່ນຊິໝານອີກບໍ່. ປາຫຍັງນີ້ພໍ່? ປານາງເນາະ ປານາງນ້ອຍ ປານາງນ້ອຍ. ຖ້າຈົນຄ່ຳຈຶ່ງໄດ້ເຫັນ. ໂອ້ຍ ແມ່ນວ່າປາອຶດ. ຜູກໄວ້ບາດນີ້. ຜູກໄວ້ແລ້ວ ຢ້ານມັນຕາຍ ເພື່ອຊິເອົາລູກສາວ. ນີ້ ລ່າມເຊືອກໄວ້ຄືງົວນີ້ບາດນີ້. ຄ່ຳແລ້ວ ຄ່ຳແລ້ວ. ອີ ຍາມແລງມາມັນຄ່ຳມືດໄປແລ້ວ ບໍ່ເຫັນຫຍັງ. ໄປພີ່ນ້ອງ ເດີນທາງກັບບາດ.